ອນ ຊື່ດອນພູວຽງເນາະ ແຕ່ວ່າເຮົາໄປບໍ່ໄດ້ ມັນຢູ່ອີກຟາກໜຶ່ງ ບໍ່ໄດ້ເນາະ. ຂະນະນີ້ເຮົາກໍຢູ່ ບໍ່ຮູ້ວ່າເຮົາຢູ່ໃສ ຮູ້ແຕ່ວ່າຢູ່ນ້ຳງື່ມເນາະ ແລ້ວແຕ່ວ່າເຂົາເຈົ້າຊິພາເຮົາໄປໃສເນາະ. ແຜນເຮົາ ເຮົາຊິໄປດອນ ຊື່ດອນພູວຽງເນາະ ແຕ່ວ່າເຮົາໄປບໍ່ໄດ້ ມັນຢູ່ອີກຟາກໜຶ່ງ. ເຮົາໄປບໍ່ໄດ້ ມັນຢູ່ອີກຟາກໜຶ່ງ. ບໍ່ໄດ້ເນາະ. ສະແດງວ່າມື້ນີ້ເຮົາກໍສ່ຽງດວງວ່າເຮົາຈະໄປເຈີຢູ່ໃສ ແຕ່ວ່າເຮົາພາທຸກຄົນໄປ explore ແປວ່າໄປຄົ້ນພົບສິ່ງໃໝ່ໆນຳກັນເນາະ. ໄປກັນເລີຍວ່າມັນຈະເປັນແນວໃດ ໄປ. ຕອນນີ້ເຮົາກໍກຳລັງເລາະຊອກບ່ອນ ກຳລັງຕັ້ງກາງເຕັນຢູ່ເນາະ ກໍເລາະໄປ ເພາະວ່າເຂົາເຈົ້າບໍ່ມີບ່ອນແນະນຳ ເຂົາເຈົ້າກໍເລີຍວ່າຈະພາເຮົາຂີ່ເຮືອເລາະວ່າບ່ອນໃດທີ່ເຮົາມັກ ແລ້ວກໍຈະໄປຈອດ ແລ້ວກໍໄປເບິ່ງເນາະ. ຕອນນີ້ເຮົາກໍກຳລັງລຸ້ນຢູ່ ຂີ່ເລາະເບິ່ງມາດົນເຕີບແລ້ວເນາະ ປະມານ 30 ນາທີ 40 ນາທີ ແຕ່ກໍຍັງບໍ່ມີບ່ອນໃດທີ່ມັກເນາະ ເພາະວ່າເຮົາກຳລັງເບິ່ງບ່ອນທີ່ເປັນແບບວ່າ ເປັນດອນທີ່ມັນເປັນເນີນໆໄປນະ ສາມາດຫຼິ້ນນ້ຳໄດ້ ແລ້ວກໍແບບເປັນມີຫາດຊາຍບໍ່ຊັ້ນນະ ບໍ່ໄດ້ເປັນດອນແບບຈະປອກແບບນີ້ນະ ແລ້ວມີແບບຕົ້ນໄມ້ນ້ຳຫຼາຍໆແບບນີ້ ຄືຊິນອນບໍ່ໄດ້ເນາະ. ເບິ່ງມາຫຼາຍໆບ່ອນທີ່ຜ່ານມາ ແຕ່ເຮົາກໍມີຄວາມຫວັງເນາະ ມີຄວາມຫວັງແລ້ວຈະເຮັດໃຫ້ເຮົາຜິດຫວັງເນາະ. ຢອກໆ ເຮົາກຳລັງເບິ່ງເລາະໄປເນາະ ຄິດວ່າມັນຕ້ອງມີຫັ້ນແຫຼະເນາະ ມາຂະໜາດນີ້ແລ້ວ ສະນັ້ນເລາະໄປເລື້ອຍໆ ເຂົາເຈົ້າກໍຊິວ ເຮົາກໍຊິວ ເລາະໄປຊົມທຳມະຊາດໄປເນາະ. ໂອເຄ ເປັນຈັ່ງໃດໄປລຸ້ນນຳກັນ ໄປ. 2000 years later. ອັບເດດສະຖານະການແດ່. ຕອນນີ້ສະຖານະການກະໂອເຄເນາະ ລົງຕົວຫຼາຍເນາະ ເພາະວ່າເຮົາມີດອນໃນໃຈຢູ່ສອງດອນເນາະ. ດອນແລກກໍຄືທາງຫຼັງນີ້ເນາະ ເຫັນບໍ່ ທຸກຄົນອາດຈະເຫັນເນາະ ອັນນີ້ເຮົາໄປເບິ່ງມາແລ້ວ ທຸກຄົນກໍບອກວ່າໂອເຄເນາະ. ແລ້ວກະດອນຕໍ່ໄປນີ້ມັນຈະເປັນແບບວ່າອັນທີ່ເຮົາມັກເນາະ ແບບວ່າຂຽວ ມີຫຍ້າຂຽວຈົນຮອດໜ້ານ້ຳ ແລ້ວກໍແບບເປັນເນີນ ເປັນເນີນ ເປັນເນີນນະ ຄັກສຸດເນາະ ກາງເຕັນເນາະ ຕອນກາງຄືນຖ່າຍດາວບໍ່ ແບບ ຄືແບບຄັກສຸດຍອດເນາະ. ແຕ່ເຂົາເຈົ້າບອກວ່າມັນຢູ່ບໍ່ໄດ້ ຫຍ້າມັນສູງອີ່ຫຍັງຊີ້ນະ ເຮົາກໍເລີຍໄປເບິ່ງຕົວຈິງກ່ອນ ເຮົາບໍ່ຍອມເນາະ ໄປເບິ່ງຕົວຈິງ ຖ້າຫຍ້າມັນສູງກະໂອເຄ ກໍໄປນອນບ່ອນທີ່ເຂົາເຈົ້າບອກເນາະ. ຕາມນັ້ນແຫຼະທຸກຄົນ ຄິດວ່າມື້ນີ້ມີບ່ອນນອນແລ້ວ ເຮົາຊິໄດ້ນອນ. ໂອເຄ ຕາມນີ້ ໄປເບິ່ງກັນເລີຍວ່າມັນຊິຄັກບໍ່. ຈັ່ງໃດ ເປັນດັ່ງທີ່ເຈົ້າຄິດບໍ່ ບັນດິດ? ແມ່ນ ເຮົາກໍຄິດໄວ້ວ່າມັນຈະສູງນະ. ສຸດທ້າຍ ອັນຫຍ້າງາມໆກໍສູງເກີນໄປ ຫຍ້າງາມໆກໍສູງເກີນໄປ ບໍ່ໄດ້ ສຸດທ້າຍກໍໄດ້ປ່ຽນ ແລ້ວ ລົງ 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 ເອົາເຄື່ອງອຸປະກອນ. ລົງມາ ລົງມາ. ເອົ້າ ຖັງນ້ຳກ້ວນເພິ່ນບໍ່ໄດ້ເອົາມາຫວາ? ອຸດສ່າມອດແຕ່ກົ້ນລົດມາ ບໍ່ເອົາເມືອເລີຍ ຄັນລືມນະ. ເບິ່ງລຳມົວມາ. ໃຈບໍ່ຮັກບໍ່ເອົາມາ. ເຂົາໃຊ້ແຮງງານຜູ້ຍິງ. ຊື່ພຸ້ນແຫຼະ ເມື່ອກີ້ນີ້ຕົວດຶກວ່າພີ່. ເອົາເນາະ ຕອນນີ້ເຮົາໄດ້ແນວກິນແລ້ວເນາະ ໄດ້ປາໂຕໜຶ່ງເພື່ອປະທັງຊີວິດ. ອັນນີ້ເອີ້ນປາຫຍັງອັນນີ້? ປາຫຼຽນໄຟ. ປາຫຼຽນໄຟເນາະ ອັນນີ້ ບໍ່ແມ່ນປາຫຼຽນຟືນຫວາ? ປາມີໄຟອັນນີ້. ອັນນີ້ປາຫຼຽນໄຟເນາະ ໄດ້ໄປແລ້ວໂຕໜຶ່ງ ແລ້ວກໍກັບປາຄໍ່ເນາະ ສອງ ປາຄໍ່ສອງໂຕ. ພໍດີກິນເຂົ້າແລງ ເກືອບບໍ່ໄດ້ກິນເຂົ້າເນາະ. ໄປເບິ່ງຕໍ່ໄປວ່າເຮົາຊິໄດ້ອີກຈັກໂຕ. ເປົ້າໝາຍຊິເອົາຈັກໂຕນີ້? ໂຕເຄິ່ງ. ເຄິ່ງໂລພຸ້ນແຫຼະ. ເອົາເຄິ່ງໂລວ່າຊັ້ນ. ເອົາຈົນກິນບໍ່ເບິດ ຈົນໄດ້ເອົາເມືອນຳ. ໄປໆ. ຕອນຂ້ອຍຂີ່ລົດມານຳ ຂ້ອຍກໍລືມມອດ ແຕ່ຂ້ອຍລອງຢູ່ຫ້ອງມັນດີ. ອັນນີ້ ເຂົາຂີ່ມາ ເຂົາເຫັນເປັນຕຸ່ມເປັນຕຸ່ມ ມີຄົນມານອນຢູ່ເນາະ. ຢູ່ໃສຫັ້ນຫວາ? ເອີ ແຕ່ເກົ່າເຂົາເຈົ້າມາອາໄສຢູ່ ຊິໄດ້ແບບຫາຢູ່ຫາກິນ ເຂົາເລີຍເຮັດຕູບຢູ່. ເທື່ອເຂົາພາຂີ່ເຮືອມາເນາະ ໄກ. ໂອ້ຍ ເປັນຕົ້ນຄົນບໍ່ໄດ້ກິນເຂົ້າກໍສວຍເດ້. ໂອ້ຍ ປີ້ງກິນ ມື້ອື່ນ ມື້ອື່ນ ມື້ອື່ນ. ໂອ້ ມັນຫຼາຍຢູ່ເດ້ ຮອດດອກຫຼາຍ. ຕອນນັ່ງລົມກັນກໍປີ້ງ ກໍອັນນັ້ນໄປ ນັ່ງລົມກັນປີ້ງກໍໄດ້. ແຕ່ຊິບໍ່ເຫັນກິນ. ເອີ ເອົາໄວ້ແກມ ຈົ່ງໄວ້ເຮັດຫຍັງຊື່. ມີແຕ່ວ່າຣີວິວລຸ້ນຄວາມແຊບເປັນຈັ່ງໃດ? ໂອ້ ທຳມະດາ. ຈິງເປັນໃດຈິງ? ໂອ້ ສຸດໆເລີຍ ປາຄໍ່ກໍສຶກໃໝ່ໆ ເນື້ອຫວານ ฉ່ຳ. ເນື້ອຫວານฉ່ຳ. ບໍ່ ມັນฉ່ຳ ຄຳເວົ້າຄຳວ່າພຸ້ນນະ. ฉ່ຳຄົນເຫັນ ຄົນໜຶ່ງກໍຫວານฉ່ຳ. ໃສ່ຕົ້ນປາ. ໝໍ້ໃສ່ເຂົ້າກໍສຸດຍອດເນາະ. ແຊບສຸດ. ແລກວ່າຊິເອົາໝໍ້ຢູ່ອັນນັ້ນ ໝໍ້ນຳລາວຫັ້ນ ແລ້ວລືມວ່າຊິເອົາໝໍ້ກັບພ້າ. ເອົາ ນີ້ອັບເດດສະຖານະການ ເນາະ ຕອນນີ້ກໍເວລາ 9 ໂມງ 57 ເນາະ. ຕອນນີ້ລົມກຳລັງແຮງ ເພາະວ່າເຮົາມາຕັ້ງກາງເຕັນຢູ່ຫົວມຸມ. ເບິ່ງພາບອິນເສີດໃຫ້ເບິ່ງເນາະ ມັນຢູ່ຫົວມຸມ ແລ້ວທາງໜ້ານີ້ຈະເປັນນ້ຳກວ້າງໆ ແມ່ນບໍ່? ລົມມັນມາທາງນີ້ ປານນີ້ນະ ຂຶ້ນໄດ້ເຫັນສະຖານະການບໍ່ນີ້ ປັບໆໆໆເລີຍ. ແຕ່ວ່າຄິດວ່າເບິ່ງພະຍາກອນອາກາດ ເຮົາຍັງເຊື່ອພະຍາກອນອາກາດຢູ່ເນາະ ວ່າມັນຝົນຈະບໍ່ຕົກເນາະ. ຄິດວ່າມັນໜ້າຈະມີລົມ ຕອນນີ້ລົມກໍແຮງນະ ປັບໆຢູ່ ແຕ່ວ່າເຢັນດີເນາະ ເຢັນຫຼາຍ. ໂອເຄ ເຢັນສຸດໆ ລົມແຮງ ແຕ່ຝົນຍັງບໍ່ຕົກ. ຖ້າຝົນຕົກຈະມາອັບເດດສະຖານະການໃຫ້ຟັງເນາະທຸກຄົນ. ໂອເຄ ໄປ. ເອີ ປາອັນນັ້ນນະ ປາໜັງນະ ປີ້ງບໍ່ຄ່ອຍແຊບ. ໂອ້ໂຕ ຕອນເຊົ້າຕື່ນມາກໍແຮກໝານໂລດ ໄດ້ໄປເລີຍໂຕໜຶ່ງ. ຈັບໆ. ອໍ ພໍໄດ້ເປັນເຂົ້າເຊົ້າເນາະ. ປານັ້ນຄືເກົ່າບໍ່? ປາຫຍັງເກາະ? ປາໄຟ ໄຟຫຍັງນັ້ນແຫຼະ ປາເຫຼັ້ມຟືນ ປາເຫຼັ້ມຟືນເນາະ ເຫຼັ້ມຟືນຕິ. ນະ ອໍ ມັນໆ. ເອົາເນາະ ສະບາຍດີທຸກຄົນເນາະ ສະບາຍຕອນເຊົ້າ. ດຽວນີ້ເຮົາກະກຳລັງຫາປູຫາປາເນາະ ເຮັດອາຫານເຊົ້າເນາະ. ເບິ່ງບັນຍາກາດ ໄດ້ເປັນອາຫານແລງ ໄດ້ໄປແລ້ວໂຕໜຶ່ງເນາະ. ດຽວນີ້ມັນກະ ໂອ້ ຈັກໂມງແລ້ວ? ດຽວນີ້ມັນກະປະມານ 7 ໂມງຍັງເນາະ 7 ໂມງຍັງ. ເຮົາກຳລັງມາຕຽມອາຫານເຊົ້າ. ມື້ຄືນນີ້ກະຍັງບໍ່ໄດ້ຕຽມ ຍັງມາຊອກອາຫານເຊົ້າຢູ່ເນາະ. ມື້ຄືນນີ້ຝົນຕົກໜັກ ຍ້າຍຕອກຍ້າຍເຕັນພິລຶກ. ນອນແນວໃດກໍຈິງ ເຈົ້ານອນ? ໂອ້ ໃຫ້ບັນຍາຍວິທີນອນຂອງເຈົ້າ ນອນຈັ່ງໃດມື້ຄືນນີ້? ເອົານອນກອດຊິຫວາ? ຄົດພ້ອມ. ເປັນຫຍັງ ອາບນ້ຳບໍ່ມື້ຄືນ? ອາບນ້ຳພ້ອມ? ແມ່ນ. ໂອ້ ປານນອນຢູ່ນ້ຳຕົກເວີຍ ປຽກເບິດຫຼັງເວີຍ ທັງຫຼັງທັງໂສ້ງ ໂຕນີ້ປຽກເບິດເລີຍ. ຄິດວ່າຫຼິ້ນປີໃໝ່ຊັ້ນເນາະ ຄິດວ່າຫຼິ້ນປີໃໝ່ ຝັນວ່າໄປຮອດປີໃໝ່. ຮອດປີໃໝ່ກັບໃຜ? ປຽກແທ້ ປຽກເບິດ. ຄັກບໍ່ ຄັກບໍ່ ບັນຍາກາດມື້ຄືນນີ້? ຄັກຫຼາຍເນາະ ແບບເທື່ອດຽວໃນຊີວິດເລີຍ ແບບເກີດມາບໍ່ເຄີຍເຈີອີ່ຫຍັງແບບນີ້ເລີຍ. ຢາກເຈີອີກບໍ່? ເອີ ຄັ້ງຕໍ່ໄປນີ້ຄາດວ່າຈະບໍ່ໄດ້ເຈີແລ້ວເນາະ ເພາະວ່າຊຸດນີ້ເຮົາບໍ່ໄດ້ກຽມອຸປະກອນມາພ້ອມແນ່ເນາະ. ບໍ່ໄດ້ກຽມຮັບມືພາຍຸ. ກຽມພາຍຸ. ແນະນຳໃຫ້ເຂົາເຈົ້າມານຳແມ້ ແນະນຳໃຫ້ໝູ່ຄູ່ມາເລີຍ. ສຳລັບໃຜທີ່ຢາກມາເນາະ ມາໄດ້ເດີ ຂີ່ລົດຂຶ້ນມາທາງເຂື່ອນນ້ຳງື່ມ 2 ເນາະ ລົງມາແລ້ວໃຫ້ພໍ່ຕູ້ຂີ່ເຮືອມາສົ່ງເນາະ. ໂຫດຮ້າຍຫຼາຍ. ເອີ ບໍ່ແມ່ນ ໂຄດຄັກເລີຍ. ໂຄດຄັກເລີຍ. ເວົ້າຜິດບໍ່ນີ້ ເວົ້າຜິດຫຼືເວົ້າຄວາມຈິງ? ຮອດ ດຽວນີ້ກໍເຮັດກາເຟໃຫ້ອັນນີ້ກໍບັນດາສະຫາຍເນາະ ບັນດານາຍຊ່າງສຸດເດັດ ຊິມາເຮັດອັນກາເຟອັນ ມ້ວນກາເຟດາວອະ. ອັນນີ້ເຮົາບໍ່ໄດ້ດາວເດ້ ເຮົາຊື້ສົດ. ຖືວ່າເຂົ້າໃຈກັນ. ເຮັດກາເຟໃຫ້ທຸກຄົນໄດ້ຊິມເນາະ ບັນຍາກາດຍາມເຊົ້າ ອາກາດເຢັນໆ ມີຝົນຄ່ອຍໆ ແລ້ວກະ ແລ້ວກະປຽກ. ບໍ່ປຽກ ໃຫ້ທຸກຄົນໄດ້ຈິບກາເຟ ແລ້ວກະມີອາຫານເຊົ້າ. ເຮົາຊິເຮັດປາຫຍັງເກາະ ປາ ປານິນຊາຊິມິ. ປານິນຊາຊິມິ ເຮົາຊິເຮັດປານິນຊາຊິມິແບບສຸດຍອດ ກິນດິບໆເລີຍ ເພິ່ນວ່າ. ເອີ ໃຜກິນໄດ້ກໍກິນ ໃຜກິນບໍ່ໄດ້ກໍກິນເນາະ. ໄປເບິ່ງບັນຍາກາດເນາະ ການເຮັດກາເຟຂອງເຮົາ ແລະ ການເຮັດອາຫານເຊົ້າຂອງເຮົາເລີຍເນາະ ໄປເບິ່ງກັນເລີຍເນາະ. ເຫັນເນາະ.